ສະຫຼຸບແລ້ວທຸກຄົນ ສະຫຼຸບແລ້ວກັບຄອມເມັນທີ່ພີ່ນ້ອງຊາວໄທ FC ຫຼາຍໆຄົນຄອມເມັນມາບອກບ່າວພິມ ກັບຄລິບທີ່ບ່າວພິມທຳຊາວນາໄທໃນຍຸກ 2025 ປ່ຽນໄປແລ້ວນະ ກັບການທຳໄຮ່ທຳນາ. ແຕ່ທີ່ບ່າວພິມໄດ້ຕັ້ງຄຳຖາມໄວ້ໃນຄລິບທີ່ຜ່ານມາ ບ່າວພິມຖາມວ່າ ກ່ອນການກ່ຽວເຂົ້າ ແບບທຳໄມແບບເຂົາຕ້ອງທຳພິທີໄຫວ້ ເໝືອນກັບວ່າອະໄລນະ ໄຫວ້ເຈົ້າທີ່ເຈົ້າທາງຫຍັງເບາະນະ ເໝືອນກັບໄຫວ້ ເໝືອນກັບບວງສວງອະ ທີ່ເມືອງໄທລຽກ. ແຕ່ວ່າມີຫຼາຍຄົນຄອມເມັນບອກພິມວ່າ ນັ້ນຄືການໄຫວ້ແມ່ຍ່ານາງ. ແມ່ຍ່ານາງຄືອະໄລ? ຕາມທີ່ບ່າວພິມໄດ້ໄປເຫັນມາ ເຂົາບອກວ່າເປັນການໄຫວ້ເໝືອນກັບວ່າຂໍເຈົ້າທີ່ເຈົ້າທາງ ເປີດທາງໃນການທຳມາຫາກິນ ໃນການ ເໝືອນ ເຂົ້າໃຈງ່າຍກະເໝືອນກັບເປີດທາງໃນການທຳງານ ທຳໄຮ່ທຳນາຫັ້ນແຫຼະ ໃຫ້ຢູ່ລອດປອດໄພນະທຸກຄົນ. ແລະ ບ່າວພິມໄປດູຄລິບມາແລ້ວ ແລະ ທຸກຄົນ ບ່າວພິມໄປເຫັນຄລິບມາແລ້ວ ບອກເລີຍວ່າມັນບໍ່ມີພຽງແຄ່ຄລິບດຽວເທົ່ານັ້ນທີ່ວ່າມີການທຳພິທີໄຫວ້ແມ່ຍ່ານາງຂອງຊາວນາໄທ ຫຼືວ່າພີ່ນ້ອງຊາວໄທ ກະເສດຕະກອນໄທນະ ທີ່ວ່າທຳກັນມາຫຼາຍຊົ່ວຟ້າຫຼາຍຊົ່ວຄົນກັນແລ້ວ. ທຸກຄົນ ບ່າວພິມກໍໄດ້ເຫັນຄລິບນີ້ ກໍຖືວ່າເປັນອີກຕື່ມສິ່ງທີ່ໄດ້ຄວາມຮູ້ໃໝ່ໆ ກ່ຽວກັບພິທີຂອງເມືອງໄທ ກ່ອນການທຳການກະເສດນະ. ໄປເບິ່ງຄລິບກັນທຸກຄົນ ໄປ. ມາທຸກຄົນ ເລີ່ມຈາກພາບມຸມສູງ ລົດທີ່ທຸກຄົນໄດ້ເຫັນນີ້ກໍເປັນລົດກ່ຽວເຂົ້າທັງໝົດເລີຍນະທຸກຄົນ ຈອດລຽງລາຍກັນແບບສວຍງາມກັນເລີຍ. ແລະນີ້ກໍກ່ອນການເລີ່ມພິທີ ບອກເລີຍວ່າເປັນພິທີທີ່ແບບຍິ່ງໃຫຍ່ກັນເລີຍນະທຸກຄົນ. ບ່າວພິມຄິດວ່າທຳພຽງແຄ່ບາງຈຸດ ບາງສະຖານທີ່ ຫຼືບາງລົດບາງຄັນ ແຕ່ປາກົດວ່າໄປເຈີຄລິບມາເຍອະມາກທຸກຄົນ. ອໍ ຖືວ່າເປັນການທຳແບບ ໂອ້ໂຫ ແບບຍິ່ງໃຫຍ່ເລີຍນະທຸກຄົນ ຈິງຈັງກັນເລີຍ. ອັນນີ້ບ່າວພິມຕ້ອງຂໍບອກຕັ້ງແຕ່ຕົ້ນຄລິບກ່ອນວ່າ ເປັນຄັ້ງແລກທີ່ວ່າໄດ້ຮູ້ຈັກພິທີແບບນີ້ນະທຸກຄົນ ວ່າຢູ່ທີ່ເມືອງໄທກ່ອນການທຳກະເສດ ຫຼືວ່າທຳໄຮ່ທຳນາ ຕ້ອງມີການແບບໄຫວ້ເຈົ້າທີ່ ກໍຄືແມ່ຍ່ານາງໃຊ່ໄໝ? ທຳການໄຫວ້ແມ່ຍ່ານາງ. ນີ້ ມີການຈັດໂຕະແບບຍາວກັນເລີຍທຸກຄົນ ກໍຈະມີຂອງເສັ້ນໄຫວ້ ມີຜົນລະໄມ້ ມີເຄື່ອງດື່ມ ມີນ້ຳອັດລົມ ມີນ້ຳສີ ມີເນື້ອ ມີໄກ່ ມີໝູ ມີຫົວໝູນີ້ທຸກຄົນ. ອັນນີ້ບ່າວພິມກໍບໍ່ຮູ້ນະວ່າເປັນການທຳມາຈັກກີ່ປີແລ້ວທຸກຄົນ. ບ່າວພິມກໍບໍ່ຮູ້ນີ້. ມາເບິ່ງໃກ້ໆກໍຮູ້ສຶກເລີຍວ່າເປັນພິທີທີ່ວ່າສຳຄັນຫຼາຍນະ ເປັນພິທີວ່າສຳຄັນຫຼາຍ. ແລ້ວກໍບ່າວພິມກໍຕ້ອງຂໍຂອບຄຸນທີ່ວ່າ FC ຫຼາຍຄົນຊ່ວຍຄອມເມັນ ເພາະວ່າໄປເຈີຄອມເມັນແລ້ວເປັນຄອມເມັນບອກເລື່ອງນີ້ໃຫ້ກັບບ່າວພິມໄດ້ຮູ້ຫຼາຍສິບຄອມເມັນກັນເລີຍ. ບ່າວພິມກໍເລີຍວ່າຂໍໄປເອົາຄລິບພວກນີ້ມາທຳຕໍ່ ວ່າເປັນຍັງໄງອະໄລກັນບ້າງນະ. ຂອງໄຫວ້ແມ່ຍ່ານາງກໍຈະມີຫຼາຍຢ່າງນະທຸກຄົນ. ມາ ອັນນີ້ກໍເປັນພິທີໂຄດໃຫຍ່ທຸກຄົນ ມີລົດເໝືອນກັບລົດຕັດອ້ອຍບໍນະ ລົດຕັດອ້ອຍສີເຫຼືອງສີແດງ ຈອດທັງສອງຂ້າງ ຄ້າຍໆກັບວ່າໂຮງງານເຂົາທຳພິທີໄຫວ້ແມ່ຍ່ານາງນະທຸກຄົນ. ນີ້ ໂດຍຂອງເສັ້ນໄຫວ້ ເຄື່ອງເສັ້ນໄຫວ້. ລົດນີ້ເຂົາບອກວ່າທີ່ວ່າຈອດເຫັນຄ່າວໆ ທີ່ວ່າເປັນລົດຕັດອ້ອຍກໍປະມານ 40 ກວ່າຄັນນະ ແລ້ວກໍມີລົດແບບອື່ນແດ່. ນີ້ ຂອງເສັ້ນໄຫວ້ ຂອງໄຫວ້ກໍຈະມີຜົນລະໄມ້ ຫຼັກໆກໍຈະເປັນຜົນລະໄມ້ຄົບເລີຍນະ ມີນ້ຳແດງ ແລ້ວກໍຈະມີຫົວໝູ ມີຫຍັງ ມີອາຫານຄາວອາຫານຫວານນະ ຈຸດທູບຈຸດທຽນ. ນອກຈາກທີ່ວ່າຈະເຫັນລົດກ່ຽວເຂົ້າແລ້ວ ບ່າວພິມຄິດວ່າມີແຄ່ລົດກ່ຽວເຂົ້າ ແຕ່ວ່າໄປເຈີຄລິບມາກໍຖືວ່າມີຫຼາຍເລີຍທຸກຄົນ. ກໍນອກຈາກນັ້ນກໍຈະມີແບບພວກ ນີ້ ມີຈອດຂ້າງໆ ກໍມີລົດຂົນສົ່ງ ລົດດຳ ມີລົດໄຖນາ ມີຫຍັງກໍວ່າກັນໄປທຸກຄົນ ເຍອະມາກນະ. ພໍໄດ້ໄປດູຄລິບຈິງຈັງແລ້ວ ໂອ້ໂຫ ຖືວ່າກະເສດຕະກອນໄທ ພີ່ນ້ອງຊາວໄທເຂົາທຳຈິງຈັງນີ້ທຸກຄົນ. ມີລົດກະບະທີ່ວ່າໃຊ້ທຳມາຫາກິນ ກ່ຽວກັບການກະເສດ ການຂົນສົ່ງ. ນີ້ມີລົດໄຖ ລົດເກດຫຍັງກະເຍອະກັນໄປໝົດເລີຍນະ. ຖືວ່າເອົາທຸກຢ່າງທີ່ວ່າເປັນທຸລະກິດບໍ ໃຊ່ໄໝທຸກຄົນ? ຕາມທີ່ບ່າວພິມເຂົ້າໃຈ ເປັນທຸລະກິດຂອງຄອບຄົວທີ່ວ່າເປັນອຸປະກອນ ເປັນລົດທຳມາຫາກິນນະ ມາກາບໄຫວ້ແມ່ຍ່ານາງກັນ ໃນຊ່ວງລະດູທີ່ວ່າມີການເກັບກ່ຽວຜົນຜະລິດ. ນີ້ກໍໂຕະຂະໜາດໃຫຍ່ ຂະໜາດກວ້າງເລີຍທຸກຄົນ ໃຫຍ່ມາກ. ທີແລກກໍຄືຄິດວ່າມີພຽງແຄ່ບາງຈຸດບາງຄອບຄົວນະທຸກຄົນ ແຕ່ບ່າວພິມວ່າມັນບໍ່ແມ່ນ ໄປດູຄລິບເຫັນໂຄດຫຼາຍ ໂຄດຫຼາຍກັນເລີຍ. ກໍມີພີ່ນ້ອງ ໝູ່ບ້ານທີ່ວ່າຢູ່ໃກ້ໝູ່ບ້ານມາຮ່ວມພິທີ. ອັນນີ້ກໍໜ້າຈະເປັນລົດຕັດອ້ອຍບໍນະ. ມີຜູ້ເຖົ້າຜູ້ແກ່ ຄົນເຖົ້າຄົນແກ່ຕາມໝູ່ບ້ານມາຊ່ວຍທຳພິທີ. ນີ້ກໍເໝືອນກັບທຳຢູ່ໃນໂລງງານເລີຍນະ. ທີ່ຈອດກໍແບບທຳແໜ້ນໜາໃຫ້ກັບລົດກ່ຽວເຂົ້າ. ທຳກັນມາກີ່ປີແລ້ວທຸກຄົນ? ເຂົາເອີ້ນວ່າປະເພນີໃຊ່ໄໝ ຫຼືວ່າເປັນພິທີ? ເປັນພິທີແບບນີ້ນະທຸກຄົນ. ຢູ່ທີ່ເມືອງໄທທຳກັນມາແບບກີ່ປີແລ້ວທຸກຄົນ? ຖືວ່າເປັນພິທີທີ່ວ່າໜ້າສົນໃຈຫຼາຍນະ ເພາະວ່າບ່າວພິມເອງກໍບໍ່ເຄີຍຮູ້ມາກ່ອນວ່າມີແບບນີ້ດ້ວຍນະທຸກຄົນ. ນີ້ກໍຈອດກັນຫຼາຍຄັນເລີຍທຸກຄົນ ແລ້ວກໍມີໂຕະວາງຂອງໄຫວ້ແມ່ຍ່ານາງນະ ຍາວ ຍາວມາກທຸກຄົນ. ໂຕະທີ່ວ່າວາງອາຫານ ຜົນລະໄມ້ ເຄື່ອງດື່ມ ທູບທຽນ ມີລົດດຳແດ່. ໂອ້ໂຫ ທຸກຄົນ ຕ້ອງຂອບຄຸນອີກຕື່ມຄັ້ງໜຶ່ງທີ່ວ່າ FC ຫຼາຍຄົນຄອມເມັນບອກນະ ເຮັດໃຫ້ພິມເກີດຢາກຈະທຳຄລິບນີ້ຕໍ່ ເພື່ອຈະເຜີຍແຜ່ພິທີທີ່ວ່າສຳຄັນອີກຕື່ມຢ່າງໜຶ່ງຂອງກະເສດຕະກອນໄທ ພີ່ນ້ອງຊາວໄທ ຊາວນາໄທນະ ທີ່ວ່າຕ້ອງໄດ້ປະຕິບັດກັນໃນທຸກໆລະດູຂອງປີ ກັບການເກັບກ່ຽວຜົນຜະລິດ ແລ້ວກໍການເກັບກ່ຽວເຂົ້າ ເຂົ້ານາເຂົ້າຫຍັງຫັ້ນນະ ກໍມີຜູ້ເຖົ້າຜູ້ແກ່ມາຮ່ວມທຳພິທີ. ໂອ້ ໜ້າສົນໃຈມາກທຸກຄົນ. ທີແລກບ່າວພິມກໍຕົກໃຈເດ້ ທີ່ວ່າເອົາຄລິບມາໃຫ້ເບິ່ງຄລິບດຽວນະທຸກຄົນ ທີ່ວ່າໄດ້ເຫັນຄລິບຜ່ານມາແຫຼະນະ. ຜູ້ໃດບໍ່ທັນໄດ້ເຫັນກໍກັບໄປຍ້ອນດູໄດ້ ຄລິບທີ່ບ່າວພິມລົງໄປປະມານສັກ 2-3 ວັນຫຼັງນີ້ແຫຼະ. ນີ້ບາງຄົນກໍທຳປູສາດປູເສື່ອນະທຸກຄົນ ແລ້ວກໍວາງຂອງໄຫວ້ ໄວ້ກັບສາດກັບເສື່ອ. ບາງຄົນກໍໃສ່ໂຕະ ໃສ່ໂຕະຍອງຂຶ້ນມາ. ນີ້ກໍອາດຈະແມ່ນເໝືອນກັບລົດ ອອກລົດໃໝ່ເລີຍນະທຸກຄົນ. ບາງຄົນກໍເໝືອນກັບວ່າໄດ້ລົດໃໝ່ມາຊ່ວຍທຳໄຮ່ທຳນາ ທຳການກະເສດ ກໍມີແບບຂອງໄຫວ້ ຂອງເສັ້ນໄຫວ້ ມີຫົວໝູ ຫຼັກໆກໍຈະເຫັນຫົວໝູໃຫຍ່ໆເລີຍ ໜ້າຈະເປັນຫົວໝູຕົ້ມ ຫົວໝູສຸກ ແລ້ວກໍມາທຳພິທີນີ້ທຸກຄົນ. ນີ້ກໍເປັນລົດສີເຫຼືອງກັບສີຂຽວ ສີແດງນະ. ໂອ້ໂຫ ແບບໂຄດມະຫຶມາທຸກຄົນ. ອັນນີ້ຄືຜະລິດຢູ່ເມືອງໄທທັງໝົດເລີຍ ເປັນຜົນງານ ເປັນຝີມືຂອງຊ່າງໄທໃນຊ່າງໄທ ແລ້ວກໍເອົາມາທຳພິທີໄຫວ້ແມ່ຍ່ານາງ ຫຼາຍໆສິບຄັນແບບນີ້ລວມກັນນະ ເຍອະມາກທຸກຄົນ. ແລະ ອີກຢ່າງໜຶ່ງທີ່ມີສະເໜ່ທີ່ສຸດກັບເລື່ອງຂອງລົດກ່ຽວເຂົ້າ ລົດທຳນາຂອງພີ່ນ້ອງຊາວໄທ ບ່າວພິມຊອບ ກໍຄືເລື່ອງຂອງການປະຍຸກ ຫຼືວ່າການປະດິດແຕ່ງລົດ ໃຫ້ອອກມາດູສວຍງາມ ດູເທ່ ໜ້າຂັບໜ້ານັ່ງ ແລ້ວກໍບໍ່ໜ້າເບື່ອນະ. ເປັນໄອເດຍທີ່ແບບໂຄດດີ ໂຄດບັນເຈີດກັນເລີຍ. ນີ້ທຳພິທີກັນທຸກຄົນ ບາງຄົນກໍທຳພິທີເລັກໆ ບາງຈຸກໍອາດຈະມີແບບເປັນທຸລະກິດຄອບຄົວທີ່ວ່າມີລົດຫຼາຍຄັນ ກໍທຳແບບໃຫຍ່ໆບໍນະ. ມີໂຕະແບບຍາວໆຕໍ່ກັນອອກໄປ ແລ້ວກໍທຳພິທີ. ນີ້ ມີພີ່ນ້ອງຊາວບ້ານນະ ມາຮ່ວມທຳພິທີ. ວ້າວ ນີ້ກໍໜ້າຈະແມ່ນທຳເສັດແລ້ວ ແລ້ວກໍເອົາໄປຕັດເຂົ້າໃຊ່ໄໝທຸກຄົນ? ໄປກ່ຽວເຂົ້າແມ່ນບໍ່? ຫຼັງຈາກເສັດພິທີແລ້ວກໍໃຊ້ງານຢ່າງແບບປົກກະຕິ. ນີ້ເຍອະມາກທຸກຄົນ ພິທີກາບໄຫວ້ແມ່ຍ່ານາງຂອງກະເສດຕະກອນໄທ ຫຼືວ່າຊາວນາໄທ. ວ້າວ ເປັນພິທີທີ່ວ່າໜ້າສົນໃຈຫຼາຍນະທຸກຄົນ ແລ້ວກະເປັນພິທີທີ່ວ່າທຳກັນແບບພິທີໃຫຍ່ກັນເລີຍແຫຼະ. ກໍດີທຸກຄົນໄດ້ເຫັນຫັ້ນແຫຼະ ມີຫຼາຍຄລິບມາລວບລວມໃຫ້ເບິ່ງທຸກຄົນ. ຂອບຄຸນຈິງໆທີ່ວ່າຊ່ວຍແນະນຳນະ ໃນການຫາຄລິບໃຫ້ກັບບ່າວພິມອີກຕື່ມວິທີໜຶ່ງ ແລ້ວກະເປັນຄວາມຮູ້ໃໝ່ໆສຳລັບບ່າວພິມ ແລ້ວກະຫຼາຍໆຄົນທີ່ວ່າເຂົ້າມາເບິ່ງຄລິບຂອງບ່າວພິມທີ່ຍັງບໍ່ເຄີຍເຫັນແບບນີ້ມາກ່ອນນະ ກັບພິທີສຳຄັນກ່ອນການທຳໄຮ່ທຳນາ ທຳການກະເສດຂອງພີ່ນ້ອງຊາວໄທຫຼາຍໆຈັງຫວັດທົ່ວປະເທດໄທນະທຸກຄົນ. ຂອບຄຸນຫຼາຍໆ ມີຫຍັງດີໆໃໝ່ໆກໍຊ່ວຍແນະນຳບ່າວພິມເຂົ້າມາໄດ້ນະທຸກຄົນ. ດຽວບ່າວພິມກໍຈະພະຍາຍາມຈະໄປຫາຄລິບມາໃຫ້ທຸກຄົນໄດ້ເບິ່ງເລື້ອຍໆທຸກຄົນ. ຂອບຄຸນຫຼາຍໆເດີ້.